ຕະຫຼາດເພິ່ນນີ້ກໍເປັນຕະຫຼາດທີ່ສະອາດເນາະທຸກຄົນ. ເບິ່ງຕິ ເພິ່ນວາງຂອງໄວ້ນັ້ນສູງປະມານແອວເນາະ ແລ້ວກໍຕາມພື້ນນີ້ກໍບໍ່ຄ່ອຍມີແບບນ້ຳເສຍ ບໍ່ຄ່ອຍມີຂະຫຍະເນາະ ເພາະວ່າເພິ່ນທຳຄວາມສະອາດດີທຸກຄົນ. ຢາກໃຫ້ບ້ານເຮົາເອົາໄປນຳໃຊ້ແດ່ເນາະ ນຳໃຊ້ຄືບ້ານເພິ່ນ ວ່າໜ້າຊິເປັນລະບຽບຂຶ້ນນະທຸກຄົນ ແລ້ວກໍໜ້າເດີນຂຶ້ນເນາະ ໜ້າຍ່າງຫຼິ້ນເນາະ. ຮ້ານໄກ່ນີ້ກໍມີຫຼາຍທຸກຄົນ ຮ້ານໄກ່ ຮ້ານເນື້ອ ຮ້ານປາ ມີຫຼາຍ ເລືອກຊື້ເອົາເລີຍ. ຮູ້ສຶກວ່າຢູ່ບ້ານເຮົານີ້ສະດວກສະບາຍເນາະ ຢາກກິນອີ່ຫຍັງກໍໄດ້ກິນ ຢາກຊື້ອີ່ຫຍັງກໍໄດ້ຊື້ ລາຄາກໍບໍ່ແພງ ຈັບຕ້ອງໄດ້ເນາະ ມີແນວໃຫ້ຊື້ຫຼາກຫຼາຍທຸກຄົນ. ກາບທັກທາຍສະບາຍດີ ສະຫວັດດີຄັບທຸກຄົນ. ວັນນີ້ຊິພາທຸກຄົນໄປຕະຫຼາດເນາະ ຕອນນີ້ກໍເປັນເວລາປະມານ 3 ໂມງແລ້ວທຸກຄົນ ເນື່ອງຈາກວ່າເງິນເດືອນອອກ ມື້ນີ້ວັນທີ 2 ເດືອນ 3 2026 ທຸກຄົນ. ເງິນເດືອນອອກ ເຮົາກໍເລີຍຊິພາທຸກຄົນໄປຕະຫຼາດ ໄປຊື້ຂອງມາກັກຕຸນໄວ້ນະ ຊື້ຂອງມາກັກຕຸນໄວ້ ເນື່ອງຈາກວ່າຂອງກິນເບິດແລ້ວເນາະທຸກຄົນ ເລີຍຊິພາທຸກຄົນໄປຕະຫຼາດກັນເລີຍ. ໄປກັບເມຍຄືເກົ່າທຸກຄົນ ເຂົາເປັນຄົນຄຸມເດ້ ເຂົາເປັນຄົນຄຸມຮະ ເປັນຄົນຄຸມເງິນ. ແລະຕອນນີ້ເຮົາກໍມາຮອດຕະຫຼາດແລ້ວທຸກຄົນເນາະ ເປັນຕະຫຼາດວັດປະດູ່ສາຍ 1 ເປັນຕະຫຼາດທີ່ເຮົາມາປະຈຳທຸກວັນຢຸດເນາະ ແບບວ່າຕອນສິ້ນເດືອນມາກໍຄືໄປຕະຫຼາດເລີຍເນາະ. ຂອງກິນກໍຂາຍຫຼາຍໆທຸກຄົນເອີຍ ມື້ນີ້ກໍຄືທຸກເດືອນແຫຼະທຸກຄົນ ເຮົາຊິໄປຊື້ຂອງມາກັກຕຸນໄວ້ໃນງົບ 2,000 ບາດເນາະ. ມາເບິ່ງກັນວ່າເຮົາຊິໄດ້ອີ່ຫຍັງແດ່ທຸກຄົນ. ຕະຫຼາດເພິ່ນນີ້ກໍຄົນຫຼາຍໆ ຊ່ວງນີ້ໝາກຍົມຊິດ ມະຍົມຊິດກໍໜ້າມະຍົມຊິດເນາະ ຮູ້ສຶກວ່າເພິ່ນຂາຍຫຼາຍ ແຕ່ລະທີ່ກໍບໍ່ຄືກັນເນາະ. ລາຄາກໍມີ 50 ບາດ 60 ບາດຕໍ່ກິໂລ ບາງທີກໍ 70 ບາດກໍມີເນາະ. ຫຼາຍໆທຸກຄົນເອີຍ. ເປົ້າໝາຍຂອງເຮົາມື້ນີ້ກໍຄືເຮົາຊິໄປຊື້ເນື້ອໄກ່ ແລ້ວກໍເນື້ອໝູເນາະ ຊິມາເກັບກັກຕຸນປະໄວ້. ມາກັບແຟນຄືເກົ່າ ເຮົາກໍເປັນຄົນແຄ່ຖືຂອງແຫຼະທຸກຄົນ ແຟນເຮົາເປັນຄົນຄຸມເບິດທຸກສິ່ງທຸກຢ່າງ ເພາະວ່າແຟນເຮົາເພິ່ນວາງແຜນໄວ້ເບິດແລ້ວວ່າເພິ່ນຊິຊື້ຫຍັງເນາະ. ຮອດຕະຫຼາດເພິ່ນກໍຊິຖາມເຮົາດອກວ່າເຮົາຊິກິນຫຍັງ ແຕ່ສຸດທ້າຍເພິ່ນກໍເປັນຄົນຄຸມເຮົາຄືເກົ່າຊ່ວງນີ້ ເນື່ອງຈາກວ່າເດືອນນີ້ເພິ່ນຊິລົດນ້ຳໜັກໃຫ້ເຮົາໃຫ້ມັນໄດ້ 15 ໂລ ບໍ່ຮູ້ວ່າຊິເຮັດໄດ້ຫຼືບໍ່ ເພາະວ່າພະນັນກັບໝູ່ໄວ້ແລ້ວ 4 ເດືອນແລ້ວທຸກຄົນ ກຳລັງຊິມາເລີ່ມເດືອນນີ້ເປັນເດືອນສຸດທ້າຍ ເພິ່ນກໍເລີຍຄຸມອາຫານການກິນໃຫ້ເຮົາເນາະ. ຢາກກິນຫຍັງເພິ່ນກໍບໍ່ຄ່ອຍໃຫ້ກິນດອກ ບໍ່ໃຫ້ກິນຂອງຫວານ ບໍ່ໃຫ້ກິນຂອງທອດ ບໍ່ໃຫ້ກິນຂອງມັນເນາະ. ກໍຊິມາຊື້ເນື້ອໝູທຸກຄົນ ຈັດເນື້ອໝູໄປ ເນື້ອສັນນອກ 2 ໂລໄປ. ຫຼັງຈາກນັ້ນກໍຊິໄປຊື້ເນື້ອໄກ່ຄືເກົ່າເນາະ. ເນື້ອໄກ່ນີ້ກໍຊິໄປຊື້ຮ້ານປະຈຳທຸກຄົນ ຮ້ານປະຈຳທີ່ເຮົາຊື້ກໍຄືມີທັງເນື້ອໄກ່ເນື້ອປາເນາະ. ຕະຫຼາດເພິ່ນນີ້ກໍເປັນຕະຫຼາດທີ່ສະອາດເນາະທຸກຄົນ. ເບິ່ງຕິ ເພິ່ນວາງຂອງໄວ້ນັ້ນສູງປະມານແອວເນາະ ແລ້ວກໍຕາມພື້ນນີ້ກໍບໍ່ຄ່ອຍມີແບບນ້ຳເສຍ ບໍ່ຄ່ອຍມີຂະຫຍະເນາະ ເພາະວ່າເພິ່ນທຳຄວາມສະອາດດີທຸກຄົນ. ຢາກໃຫ້ບ້ານເຮົາເອົາໄປນຳໃຊ້ແດ່ເນາະ ນຳໃຊ້ຄືບ້ານເພິ່ນ ວ່າໜ້າຊິເປັນລະບຽບຂຶ້ນນະທຸກຄົນ ແລ້ວກໍໜ້າເດີນຂຶ້ນເນາະ ໜ້າຍ່າງຫຼິ້ນເນາະ. ຮ້ານໄກ່ນີ້ກໍມີຫຼາຍທຸກຄົນ ຮ້ານໄກ່ ຮ້ານເນື້ອ ຮ້ານປາ ມີຫຼາຍ ເລືອກຊື້ເອົາເລີຍ. ຮູ້ສຶກວ່າຢູ່ບ້ານເຮົານີ້ສະດວກສະບາຍເນາະ ຢາກກິນອີ່ຫຍັງກໍໄດ້ກິນ ຢາກຊື້ອີ່ຫຍັງກໍໄດ້ຊື້ ລາຄາກໍບໍ່ແພງ ຈັບຕ້ອງໄດ້ເນາະ ມີແນວໃຫ້ຊື້ຫຼາກຫຼາຍທຸກຄົນ. ເຮົາກໍຍ່າງເລາະຊື້ ແລ້ວກໍຊິໄປຮ້ານ ຊື້ຮ້ານປາຄືເກົ່າແຫຼະ ຮ້ານຂາຍຂອງສົດ ສ່ວນມາກກໍຊິໄປຊື້ຂອງສົດນີ້ແຫຼະໄວ້ຫຼາຍເນາະ. ນີ້ກໍມາຮອດຮ້ານທີ່ເຮົາຊື້ປະຈຳແລ້ວ ສ່ວນແຟນເຮົາເພິ່ນກໍຊິໄປເລືອກເອົາເນື້ອອົກໄກ່ເນາະ ແລ້ວກໍພວກປາ ປານິນແຫຼະ ຊື້ປານິນປະມານ 2 ໂລ ອົກໄກ່ໜ້າຊິປະມານ 2 ໂລຄືກັນແຫຼະ. ຕອນນີ້ເພິ່ນຊິໃຫ້ເຮົາກິນອາຫານຄລີນໆເນາະ. ຮ້ານນີ້ພະນັກງານເພິ່ນກໍເວົ້າຈາດີເນາະ ແບບເຮົາຊິນເດ້ ເພາະວ່າເຮົາໄປຊື້ນຳເພິ່ນຫຼາຍ. ນີ້ກໍພວກເຫັດພວກອີ່ຫຍັງກໍຫຼາຍເດ້ທຸກຄົນ ສ່ຳຊິເລືອກກິນ. ຕອນນີ້ແຟນເຮົາເພິ່ນກໍຊື້ອົກໄກ່ປະໄວ້ເນາະ ແລ້ວກໍຊິໄປສັ່ງປາ. ຄລິບທີ່ເຮົາຖ່າຍນີ້ ເຮົາກໍຊິເປັນພາກເອົາເນາະ ເປັນສ່ວນໃຫຍ່ ເນື່ອງຈາກວ່າຢູ່ໃນຕະຫຼາດກໍມີສຽງຄົນຫຼາຍເນາະ ແບບວ່າມັນກໍ ແລະອີກຢ່າງເຮົາເປັນມາລະຍາດຫັ້ນນະ ມາລະຍາດທາງສັງຄົມ ເຮົາກໍເລີຍ ບໍ່ຢາກທີ່ຊິເວົ້າຢູ່ໃນຄລິບຫັ້ນເນາະ ເຮົາກໍເລີຍເລືອກທີ່ຊິເອົາມາພາກເນາະທຸກຄົນເດີ. ຖ້າເປັນຈັ່ງໃດນັ້ນກໍຊ່ອຍຄອມເມັນ ກົດໄລກົດແຊໃຫ້ແດ່ເດີທຸກຄົນເດີ. ຄລິບນີ້ກໍຊິໃຊ້ຊີວິດປະຈຳວັນເຮັດງານໃນປະເທດໄທເນາະ ຂອງໜຸ່ມລາວ ແຊປະສົບການໃຫ້ທຸກຄົນເບິ່ງວ່າ ຄົນລາວທີ່ເຂົາມາເຮັດງານໃນປະເທດໄທ ເຂົາໃຊ້ຊີວິດກັນແນວໃດ ວາງແຜນການໃຊ້ຊີວິດແນວໃດເນາະ. ກໍຊິປະມານນີ້ແຫຼະ 1 ເດືອນກໍໄປຕະຫຼາດຄັ້ງໜຶ່ງ ໃຊ້ງົບໝົດໄປປະມານ 2000 ກໍຄືເນື້ອເລື່ອງ ຫຼືວ່າຄລິບເຮົາແຕ່ລະຄລິບກໍຊິໃຊ້ຊີວິດໃນປະເທດໄທປະມານນີ້ແຫຼະທຸກຄົນເອີຍ. ສິ້ນເດືອນມາກໍໄປຕະຫຼາດ ຫຼັງຈາກນັ້ນເຮົາກໍຊິ ວັນຢຸດມາກໍບາງທີກໍໄປກິນເຂົ້າໃນຮ້ານອາຫານຕາມສັ່ງ ແລ້ວກໍກັບມາຫ້ອງ ໃຊ້ຊີວິດແບບລຽບງ່າຍນະທຸກຄົນ. ຫຼັງຈາກນັ້ນນະ ແຟນເຮົາກໍຊິສັ່ງປາເຮົາ 2 ໂລເນາະ ສອງໂຕ ອາດຊິໂຕລະໂລ ໂລກວ່ານີ້ແຫຼະທຸກຄົນເອີຍ. ເງິນທັງເບິດໄປປະມານ 400 ກວ່າບາດເນາະ ໃນຮ້ານນີ້ເນາະ. ຈາກນັ້ນກໍຊິເຂົ້າໂລຕັດອີ່ຫຍັງແດ່ທຸກຄົນ ແລ້ວກໍ ໂອ້ ຂອງເຕັມມືເລີຍນະ. ເຈີກັນຢູ່ອັນຫ້ອງເລີຍນະທຸກຄົນ ເນື່ອງຈາກວ່າບໍ່ໄດ້ຖ່າຍຄລິບໄວ້ຫຼັງຈາກນີ້ໄປ ເພາະວ່າໜັກແຮງທຸກຄົນ. ບໍ່ຈັກເນື້ອໝູ ບໍ່ຈັກຜັກ ແລ້ວກໍບໍ່ຈັກປາ ຫຼາຍສິ່ງຫຼາຍຢ່າງ. ໄປເຈີກັນຢູ່ຫ້ອງເນາະທຸກຄົນເນາະ ເພາະວ່າບໍ່ໄດ້ຖ່າຍຄລິບໄວ້. ນີ້ກັບມາຮອດຫ້ອງເປັນທີ່ຮຽບຮ້ອຍແລ້ວເນາະ. ເນື່ອງຈາກວ່າຢູ່ຕະຫຼາດມັນຮ້ອນແຮງມື້ນີ້ທຸກຄົນ ເລີຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງຫຼາຍເນາະ. ມັນກໍຊິມີຄລິບຢູ່ດອກ ແຕ່ບໍ່ໄດ້ຖ່າຍເບິ່ງຫຼາຍ. ຕອນນີ້ແຟນເຮົາກຳລັງເອົາໄກ່ເນາະ ແບບແບ່ງເປັນຖົງເປັນຖົງ ປະມານນີ້ທຸກຄົນ. ນີ້ເຫັນບໍ່ ແບ່ງເປັນຖົງຕົວນີ້ ກໍຄືໜຶ່ງ ເອົາໄປກິນນີ້ເນາະ ເອົາໄປກິນຄັ້ງໜຶ່ງ ຊ່ຳນີ້ ແບ່ງເປັນຖົງ. ເດືອນນີ້ກໍຊິມີປາ ມີໝູ ແລ້ວກໍມີໄກ່ເນາະ ແລ້ວກໍຕົວນີ້ກໍຊິເປັນສັນໃນໄກ່. ເນື້ອສະໂພກໄກ່. ໂອ້ ບໍ່ມີເນາະ ລືມໄປ. ຕາຍ. ແລ້ວກໍເຮົາກໍຊື້ນີ້ ໝາກຝາງເນາະ ຫຼືວ່າພາສາໄທເອີ້ນວ່າ ອີ່ຫຍັງວະ ມະຍົງຊິດ ແລ້ວກໍປານີ້ທຸກຄົນ 65 ບາດ ໂຕບັກໃຫຍ່. ບໍ່ຮູ້ວ່າປາຫຍັງ ເຂົາບໍ່ນິຍົມກິນບໍ່ທຸກຄົນ. 65 ບາດ ແລ້ວໂຕໃຫຍ່ແຮງ ປະມານ 8 ຂີດ ຫາເກືອບໂລພຸ້ນເດ້. ຍັງກິນກ້ອຍຢູ່ ແຕ່ຂີ້ຄ້ານເຮັດ. ນີ້ເນາະ ກໍຊິປະມານນີ້ແຫຼະ ໃຊ້ຊີວິດງ່າຍໆນີ້ແຫຼະ ກໍຄືທຸກເດືອນແຫຼະ ໃຊ້ຊີວິດປະມານທຸກເດືອນ. ເມຍຂ້ອຍໄປກິນອາຫານເກົາຫຼີ ອາຫານຍີ່ປຸ່ນພຸ້ນໃດ໋ ທຳມະດານີ້ໃຊ່ ແຕ່ຂ້ອຍບໍ່ໄດ້ ຂ້ອຍກິນໝົກໜໍ່ໄມ້ພຸ້ນ ອາຫານຂ້ອຍ ຂ້ອຍກິນແບບນັ້ນບໍ່ເປັນເນາະ. ນີ້ກໍຄືການໃຊ້ຊີວິດແບບລຽບງ່າຍຂອງເຮົານະ. ໂອ້ຍ ວັນຢຸດກໍຊິປະມານນີ້ແຫຼະທຸກຄົນ ວັນຢຸດ ຕື່ນແຕ່ນອນກໍໄປຕະຫຼາດ ແລ້ວກໍມາຈັດຂອງເຂົ້າຕູ້ເຢັນໄວ້. ຫຼັງຈາກນັ້ນເຮົາກໍພັກຜ່ອນ ແຄ່ນີ້ແຫຼະ ບໍ່ມີອີ່ຫຍັງມາກມາຍເດ້. ການໃຊ້ຊີວິດຂອງຄົນລາວທີ່ມາເຮັດງານຢູ່ໃນປະເທດໄທເນາະ ເຮັດຄລິບກໍເຮັດຄລິບສາຍບ້ານໆ ສາຍແບບສາຍທຳມະຊາດນະ. ໂອ້ຍ ບໍ່ຢາກໄປເຮັດຄລິບຄືເຂົາດອກ. ຊ່ວງນີ້ກຳລັງຄຸມອາຫານເນາະ ກໍໄດ້ 3 ມື້ ບໍ່ຮູ້ວ່າຊິລອດຫຼືບໍ່. ນ້ຳໜັກລົດລົງ ຄຸມອາຫານ 3 ມື້ ນ້ຳໜັກລົດຈາກ 82 ເຫຼືອ 79 ນ້ຳໜັກລົງ 3 ໂລ ມື້ລະໂລ ທຸກຄົນຄິດເບິ່ງ ມີໃຫ້ກິນແຕ່ໄຂ່ຕົ້ມ ເພາະວ່າເຮົາມີໂຄ້ດສ່ວນໂຕນະທຸກຄົນ ກໍຄືໂຄ້ດເຮົາກໍຄືແຟນເຮົາເອງເນາະ ແຟນເຮົາເອງເພິ່ນເປັນໂຄ້ດໃຫ້ເດ້ ເພາະວ່າເພິ່ນພະນັນກັບເຂົານະ ພະນັນກັບໝູ່ວ່າ ພະນັນກັນຕັ້ງແຕ່ເດືອນທັນວາຄົມພຸ້ນ ພະນັນກັນແຕ່ເດືອນທັນວາຄົມ ລົດນ້ຳໜັກ 15 ກິໂລໃນ 4 ເດືອນ ຍັງເດືອນສຸດທ້າຍນີ້ ຮອດ ເດືອນເມສານີ້ກໍຄືຄົບ 4 ເດືອນແລ້ວທຸກຄົນ ພະນັນກັນ ຖ້າໃຜບໍ່ຊະນະເສຍເນື້ອ 3 ໂລ. ເພາະວ່າ ແຕ່ເຂົາບໍ່ໄດ້ພະນັນກັບເຮົາດອກ ແຕ່ເຮົາຢາກເຮັດຊາເລນຕົວເອງນະ ກໍເລີຍໄປພະນັນກັບເຂົາວ່າຊິລົດນ້ຳໜັກໃຫ້ໄດ້ໃນ 4 ເດືອນນະ 15 ກິໂລ. ຜ່ານມາ 3 ເດືອນ ຜ່ານມາ 3 ເດືອນແລ້ວຍັງຄືເກົ່າຢູ່ ເພິ່ງຊິມາເລີ່ມນີ້ 15 ກິໂລໃນເດືອນໜຶ່ງ ຂ້ອຍວ່າບໍ່ສາມາດເຮັດໄດ້ແນ່ນອນເນາະ ຖ້າໄດ້ກໍ ໂອ້ໂຫ ຫ່ຽວແຮງ. ແຕ່ທຸກຄົນຄິດວ່າຊິເຮັດໄດ້ບໍ່? ແບບກຸມເອົາອີ່ຫຼີອີ່ຫຼໍ. ຖ້າເຮັດໄດ້ກໍຖືວ່າດີ ຖ້າເຮັດບໍ່ໄດ້ກໍບໍ່ເປັນຫຍັງເນາະ. ຫຼັງຈາກທີ່ກິນນ້ຳຫວານ ແຕ່ມັນກໍຊິຢ້ານ ຂ້ອຍຢ້ານ ເອົ້າ ແບບເຮົາລົດ ບໍ່ ໂຢໂຢ ຂ້ອຍເອົາມາແລ້ວ ບໍ່ ສາມແລ້ວ ໜຶ່ງ ເຂົາເຈົ້າຕັດຂອງມັນຂອງທອດ ກິນແປ້ງໜ້ອຍ ແລ້ວກະນ້ຳຕານໜ້ອຍລົງ ເຫັນບໍ່ 3 ມື້ທີ່ຜ່ານມາກໍເຮັດ ນີ້ມື້ທີສີ່ນີ້ ເຊົ້ານີ້ກິນເຂົ້າມັນຫຼາຍມື້ ປາ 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 ຕົວໃຫຍ່ແຮງວະ ປາ ປາຍັງສົດຢູ່ເລີຍເຮີ້ຍ ເບິ່ງເກັດມາ ແມ່ນ ມັນບໍ່ໄດ້ທຸບ ຈັກຊິເຮັດຫຍັງກິນດີ ຂ້ອຍຢາກກິນກ້ອຍວະ. ເພາະວ່າຢູ່ອົດກິນກ່ອນ ເດືອນໜ້າຈຶ່ງ ເດືອນໜ້າຈະກິນ ເດືອນນີ້ເຂົາຂໍ ໂອເຄ ຂ້ອຍບໍ່ໄດ້ກິນ ແຕ່ວ່າຂ້ອຍ ກິນ ມື້ນີ້ກະເຂົ້າສາມຫໍ່ນີ້ຍັງບໍ່ໄດ້ກັນກິນຫໍ່ໜຶ່ງເນາະ. ໂອ້ຍ ຊິໄປກິນເບິດ ຂ້ອຍຊື້ມາເຜື່ອເຈົ້າຊື່ໆ ຂ້ອຍຮູ້ວ່າເຈົ້າຕ້ອງກິນນຳຂ້ອຍຢູ່ແລ້ວເຮີ້ຍ ຂ້ອຍກໍໄດ້ຊື້ມາເຜື່ອເຈົ້າ ໃຫ້ກິນຫໍ່ໜຶ່ງ ເພາະວ່າເປີດລາຍການນີ້ກໍເລີ່ມກິນໄດ້ເລີຍ ເພາະວ່າເຈົ້າຕ້ອງກິນກ່ອນ 5 ໂມງແລງ ຫຼັງຈາກ 5 ໂມງແລງເຈົ້າຫັ້ນກະປະມານ 6 ໂອເຄ ເຈົ້າຕ້ອງທຳຕາມໂຄ້ດ ແລ້ວເຂົາຈະສອນ ເຈົ້າຕ້ອງໂຄ້ດ ໂຄ້ດໂຫດ ແລ້ວເຈົ້າຈະ ຈ້າ. ທຸກຄົນຄິດວ່າຂ້ອຍຊິເຮັດໄດ້ບໍ່? 15 ກິໂລ ຂ້ອຍວ່າມັນໜັກເນາະ. ບໍ່ໜັກ ເອົາມື້ລະໂລ. ໂອ້ໂຫ ມື້ລະໂລ ມັນຊິໄດ້ແຕ່ ຂ້ອຍຄິດວ່າ ພໍຂ້ອຍໄປສຶກສາເບິ່ງນີ້ ມັນຊິໄດ້ແຕ່ຊ່ວງແລກ ແຕ່ມັນໃນຊ່ວງຕໍ່ໄປ ມັນຊິບໍ່ໄດ້ໃຊ້ໄຂມັນໃນການນີ້ເດ້ ເພາະເຮົາ ໜຶ່ງ ເຮົາບໍ່ໄດ້ອອກກຳລັງກາຍຫຼາຍເນາະ ມັນຊິໃຊ້ ອອກກຳລັງກາຍເອງເລີຍນະ. ທຸກຄົນຄອມເມັນມາເບິ່ງເນາະ ວ່າ 15 ກິໂລ ຄົນເຮົາສາມາດລົດນ້ຳໜັກໄດ້ບໍ່ 15 ກິໂລໃນ 1 ເດືອນ ເອົາເປັນຫຼັກການອັນດີເນາະ. ສຳລັບຕົວຂ້ອຍຄິດວ່າບໍ່ໄດ້ ເຈົ້າໄດ້ຄິດວ່າໄດ້ບໍ່? ພິມມາເດີທຸກຄົນເດີ. ຖ້າໃຜມີຄວາມຄິດເຫັນຈັ່ງໃດກໍຄອມເມັນມາໄດ້ເນາະ. ແຕ່ເມຍຂ້ອຍລາວຢືນຢັນວ່າໄດ້. ທຸກຄົນຄິດວ່າໄດ້ບໍ່ເນາະ? ອ່ະ ທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເດີ. ເຈີກັນໃໝ່ຄລິບໜ້າ. ບາຍບາຍ. ສະຫວັດດີຄັບ. ບາຍບາຍ.